ເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 134 ປີ ຢ່າງມີບັນຍາກາດທີ່ຟົດຟື້ນມ່ວນຊື່ນ. ເພື່ອເປັນການສ້າງຄວາມສາມັກຄີຮັກແພງ ແລະ ແລກປ່ຽນບົດຮຽນທາງດ້ານການສະແດງກາຍະສິນ, ທັງເປັນການສ້າງບັນຍາກາດໃນວັນທີ່ມີຄວາມໝາຍຄວາມສຳຄັນ ກໍຄື ເນື່ອງໃນວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 135 ປີ 19 ພຶດສະພາ 1890 ຫາ 19 ພຶດສະພາ 2025 ໃຫ້ມີຄວາມຄຶກຄື້ນມ່ວນຊື່ນ ແລະ ຍັງໄດ້ສະແດງເຖິງຄວາມສາມັກຄີແບບພິເສດທີ່ມີມາແຕ່ດົນນານ ລະຫວ່າງກາຍະສິນຫວຽດນາມ ແລະ ກາຍະສິນລາວ ທີ່ສືບທອດກັນມາແຕ່ອະດີດຈົນເຖິງປັດຈຸບັນ. ດັ່ງນັ້ນ, ມາໃນຄ່ຳຄືນຂອງວັນທີ 22 ພຶດສະພາ 2025 ກອງກາຍະສິນແຫ່ງຊາດ ແລະ ສູນວັດທະນະທຳຫວຽດນາມປະຈຳລາວ ຈຶ່ງໄດ້ຮ່ວມກັນຈັດການສະແດງກາຍະສິນມິດຕະພາບລາວ-ຫວຽດນາມ ຢູ່ທີ່ໂຮງກາຍະສິນແຫ່ງຊາດລາວ ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຊົມການສະແດງຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມປະຈຳລາວ, ມີບັນດາການນຳພັກລັດທັງສອງຝ່າຍ ແລະ ແຂກທີ່ຖືກເຊີນ ພ້ອມທ່ານຜູ້ຊົມເຂົ້າຮ່ວມ. ພາຍໃນງານ, ທ່ານນາງ ວອນວິໄລ ລັດຖະຟ້າສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ ໄດ້ກ່າວເຖິງການຈັດງານສະແດງຄັ້ງນີ້ວ່າ, ໂດຍພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທາງສູນວັດທະນະທຳຫວຽດນາມປະຈຳລາວ ແລະ ກອງກາຍະສິນແຫ່ງຊາດ ໄດ້ຮ່ວມກັນຈັດການສະແດງກາຍະສິນມິດຕະພາບລາວ-ຫວຽດນາມຄັ້ງນີ້ຂຶ້ນ ເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 135 ປີ. ການສະແດງຄັ້ງນີ້ແມ່ນມີຫຼາກຫຼາຍລາຍການມາສະແດງມິດຕະພາບ ແລະ ແລກປ່ຽນບົດຮຽນທາງດ້ານການສະແດງກາຍະສິນ ເພື່ອສ້າງບັນຍາກາດໃນວັນທີ່ມີຄວາມໝາຍຄວາມສຳຄັນດັ່ງກ່າວ ໃຫ້ມີຄວາມຄຶກຄື້ນມ່ວນຊື່ນ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມສາມັກຄີແບບພິເສດທີ່ມີມາແຕ່ດົນນານ ລະຫວ່າງກາຍະສິນຫວຽດນາມ ແລະ ກາຍະສິນລາວ ທີ່ສືບທອດກັນມາແຕ່ອະດີດຈົນເຖິງປັດຈຸບັນ. ພ້ອມທັງອວຍພອນຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ, ເວົ້າລວມເວົ້າສະເພາະແມ່ນຄວາມສາມັກຄີລະຫວ່າງກາຍະສິນຫວຽດນາມ ແລະ ກອງກາຍະສິນແຫ່ງຊາດລາວ ຈົ່ງໝັ້ນຄົງທະນົງແກ່ນ ຊົ່ວຟ້າດິນສະຫຼາຍ, ດັ່ງບົດກອນທີ່ອ່ອນຊ້ອຍ ແລະ ມີຄວາມໝາຍຈາກການປະພັນຂອງປະທານໂຮຈິມິນຜູ້ຍິ່ງໃຫຍ່ທີ່ໄດ້ປະພັນວ່າ, ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ໂຄກຄ້ອຍ, ຂວາງກັ້ນກໍເດີນດັນດຸງໄປ, ສອງຊາດລາວຫວຽດນາມ ໄດ້ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງບໍ່ເລິກປູນປານໄດ້. ສຳລັບການສະແດງກາຍະສິນມິດຕະພາບລາວ-ຫວຽດນາມຄັ້ງນີ້ ແມ່ນໄດ້ມີຄະນະນັກສະແດງກາຍະສິນຈາກໂຮງລະຄອນຮາໂນ້ຍ ສສ ຫວຽດນາມ ປະສົມປະສານກັບການສະແດງຈາກຄະນະການສະແດງກອງກາຍະສິນແຫ່ງຊາດລາວ ທີ່ນຳເອົາການສະແດງຫຼາກຫຼາຍລາຍການມາສ້າງບັນຍາກາດທີ່ເບີກບານມ່ວນຊື່ນ, ຕະຫຼົກຊວນຫົວ, ມີຄວາມຕື່ນຕາຕື່ນໃຈ ແລະ ຫວາດສຽວ ທັງໝົດ 14 ລາຍການຄື ການສະແດງເພງສັນລະເສີນປະທານໂຮຈິມິນ, ທ່ານຜູ້ນຳແຫ່ງໄຊຊະນະ, ການຕີລັງກາເທິງໄມ້ຊາວ, ຫ້ອງຮຽນຂອງນ້ອງໝານ້ອຍຄຳຮູ້, ລີລາການຂຶ້ນຂັ້ນໄດ, ສະແດງມາຍາກົນ, ສະແດງເຊືອກແພຄູ່ ແລະ ລາຍການອື່ນໆ ທີ່ສ້າງຄວາມປະທັບໃຈແກ່ຜູ້ຊົມໄດ້ຢ່າງຄຶກຄື້ນມ່ວນຊື່ນ. ເຊິ່ງນອກຈາກການສະແດງໃນຄັ້ງນີ້, ທາງກອງກາຍະສິນແຫ່ງຊາດລາວ ຍັງຈະໄດ້ມີການສະແດງອີກໃນທ້າຍເດືອນພຶດສະພາ ແລະ ຕົ້ນເດືອນມິຖຸນາ, ກໍຄືວັນທີ 29 ຫາ 30 ພຶດສະພາ ແລະ ວັນທີ 1 ມິຖຸນາ ເພື່ອຕ້ອນຮັບວັນເດັກນ້ອຍສາກົນທີ່ຈະໝູນວຽນມາເຖິງນີ້, ໂດຍຈະເປີດໃຫ້ພໍ່ແມ່ປະຊາຊົນທົ່ວໄປໄດ້ຊື້ປີ້ເຂົ້າຊົມ ເລີ່ມຕັ້ງແຕ່ເວລາ 19 ໂມງເປັນຕົ້ນໄປ. ສ່ວນປີ້ເຂົ້າຊົມແມ່ນສາມາດໄປຊື້ຢູ່ໜ້າງານໂຮງກາຍະສິນແຫ່ງຊາດລາວ.